ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາບອກສູດວິທີເຮັດຊີ້ນຫຼອດ ຫຼືວ່າຊີ້ນຕ່ອງ ສູດແມ່ບ້ານເອງ ສູດງ່າຍໆ. ເຮົາມາເບິ່ງເຄື່ອງປະກອບຫຼັກໆ. ອັນນີ້ກໍຈະເປັນຊີ້ນງົວຢ່າງດີ ປະມານ 4 ກິໂລເດີພີ່ນ້ອງ. ຂ້ອຍໄປຕະຫຼາດມື້ນັ້ນຫັ້ນກໍຂ້ອຍຊື້ມາສອງໂງນເນາະ. ແຕ່ວ່າອັນນີ້ຂ້ອຍຈະມາເຮັດຊີ້ນຫຼອດ ຫຼືວ່າຊີ້ນຕ່ອງ ແລ້ວແຕ່ຜູ້ຈະເອີ້ນ. ກ່ອນອື່ນເຮົາກໍຈະມາປາດຊີ້ນໃຫ້ເປັນຕ່ອນນ້ອຍຫັ້ນລະ. ມັນກໍເປັນອາຫານອັນປັ້ນເຊົ້າ ຢູ່ທາງບ້ານເຮົາ ເມືອງລາວເມືອງໄທ ຕື່ນເຊົ້າມາກໍມາກິນຊີ້ນຫຼອດຊີ້ນຕ່ອງ ກ່ອນຈະໄປໂຮງຮ່ຳໂຮງຮຽນ ກ່ອນຈະໄປວຽກໄປງານ. ເປັນຂອງກິນກັບແກ້ມ ແລ້ວກໍທັງເປັນຂອງກິນຫຼັກອີກ. ຂ້ອຍຈະຊອຍແບບວ່າຕ່ອນໃຫຍ່ ອ່າວໃຫຍ່ເຕີບເດ້ ຈະບໍ່ເຮັດຕ່ອນນ້ອຍໆ ເພາະວ່າເຮົາເຮັດກິນເອງ ເຮົາບໍ່ໄດ້ເຮັດຂາຍຫັ້ນນາ. ຊັ້ນດອກວ່າພີ່ນ້ອງເອີຍ ເຫັນບໍ່ ກໍຈະຊອຍປະມານນີ້ ຊອຍໄປຊອຍມາ ຊອຍມາຊອຍໄປຫັ້ນແຫຼະ. 4 ກິໂລກໍໄດ້ຫຼາຍເຕີບໃດ໋ພວກເຈົ້າເອີຍ. ບໍ່ໄດ້ແມ່ນຂອງຂ້ອຍເດ້. ຊີ້ນຢູ່ເມການີ້ມັນຈະນຸ້ມຈະອ່ອນນະ ມັນຈະບໍ່ໜຽວຄືບ້ານເຮົາ. ຫຼັງຈາກນັ້ນຊອຍລຽບຮ້ອຍແລ້ວ ອັນນີ້ຈະເປັນເຄື່ອງປະກອບຫຼັກໆ ກໍຈະມີຂີງ ມີຂ່າ ມີຫົວສີໄຄ ລວມແລ້ວກໍປະມານ 200 ກຣາມ. ເຮົາກໍຈະມາຕຳກ່ອນ. ສູດຂອງແມ່ບ້ານຈະບໍ່ໃສ່ນ້ຳປາ ຈະບໍ່ໃສ່ອັນ ອີ່ຫຍັງເກາະ ອັນ oyster sauce ຫຼືວ່າສະອິ້ວອີ່ຫຍັງເດີ ເພາະວ່າມັນຈະເຮັດໃຫ້ຊີ້ນດຳ. ສະເພາະສູດຂ້ອຍເນາະ ກໍແລ້ວແຕ່ສູດໃຜສູດລາວ ຊີ້ນມັນຈະດຳຫັ້ນນະ. ຫຼັງຈາກນັ້ນກໍເຄື່ອງປະກອບຫຼັກໆ ກໍຈະມີຜົງຄະນໍ ນ້ຳຕານ ພິກໄທ ອັນນີ້ຈະເປັນນ້ຳມັນພືດ ນ້ຳຕານອັນນີ້ເນາະ ແລ້ວກໍນ້ຳໜ້ອຍໜຶ່ງ. ລາຍລະອຽດແມ່ບ້ານກໍຈະຂຽນໄວ້ເທິງຄລິບໃຫ້ພີ່ນ້ອງຄືເກົ່າເດີ. ໃສ່ນ້ຳປະມານ 100 ml ເຮົາກໍມາຄົນເຂົ້າກັນໃຫ້ລະອຽດດີ. ແລ້ວກໍຈະໃສ່ອັນຜົງກະທຽມຜົງນີ້ນະ. ຂ້ອຍຈະບໍ່ໃສ່ກະທຽມສົດ ເພາະວ່າມັນຈະເຮັດໃຫ້ຂິວເກີນໄປ ມີກິ່ນແຮງເກີນໄປຫັ້ນນະ. ເຮົາກໍມາຄົນເຂົ້າກັນໃຫ້ລະອຽດດີ. ຫຼັງຈາກນັ້ນເຮົາກໍຈະມາໝັກ ຫຼືວ່າຈະມາເອືອບກັບຊີ້ນເລີຍ. ຄືແມ່ບ້ານເວົ້າມາອັນຕອນທຳອິດເນາະ ຂ້ອຍ ອັນສູດຊີ້ນຫຼອດຂອງຂ້ອຍ ຂ້ອຍຈະບໍ່ໃສ່ນ້ຳສະອິ້ວ ບໍ່ໃສ່ນ້ຳປາ ແລ້ວກໍຈະບໍ່ໃສ່ອັນນ້ຳມັນຫອຍເດີ. ມັນຈະເຮັດໃຫ້ຊີ້ນດຳຫັ້ນນະ ເວົ້າແລ້ວກໍເວົ້າອີກ. ເວລາເຮົາໄປທອດອອກມາໜ້ອຍໜຶ່ງ ຊີ້ນມັນກໍຈະດຳເນາະ. ແຕ່ວ່າສູດຂອງແມ່ບ້ານນີ້ ຮັບຮອງວ່າຊີ້ນອອກມາມັນຈະເນື້ອແດງດີ ແລ້ວກໍຈະບໍ່ດຳເວລາເຮົາໄປທອດຫັ້ນນະ. ຊັ້ນເອົາວ່າພີ່ນ້ອງເອີຍ ຫຼັງຈາກເອືອບລຽບຮ້ອຍແລ້ວ ຂັ້ນຕອນຕໍ່ມາ ແມ່ບ້ານຈະບໍ່ໝັກໄວ້ເດີ ຈະເອືອບແລ້ວກໍຈະຕາກເລີຍ. ຈະໃຊ້ຕອກ ຕອກນີ້ກໍເອົາມາແຕ່ເມືອງລາວພີ່ນ້ອງເອີຍ. ແລ້ວກໍຈະໃຊ້ໄມ້ອັນສຽບເອັນນີ້ນະ ເຮົາກໍຈະຊີ້ໆຮູຂອງຊີ້ນນີ້. ບາງຄັ້ງຂ້ອຍເວົ້າສັບບ້ານເຮົາ ຂ້ອຍກໍຄິດບໍ່ອອກເດ້ພີ່ນ້ອງເອີຍ. ໝັກສາມຕ່ອນຫຼືສີ່ຕ່ອນກໍແລ້ວແຕ່ສະດວກ ແຕ່ແມ່ບ້ານຫັ້ນໃຊ້ສອງຕ່ອນຫຼືສາມຕ່ອນ ຕ່ອນໃຫຍ່ຄັກ. ແມ່ບ້ານກໍຈະຫ້ອຍໄປເລື້ອຍໆ ແລ້ວມາເບິ່ງກັນອີກນະ. ສູດຂອງຂ້ອຍນີ້ຮັບຮອງວ່າງ່າຍພີ່ນ້ອງ ງ່າຍແລ້ວກໍແຊບ ມັນຈະບໍ່ຂິວເຄື່ອງເທດຫຼາຍຫັ້ນນະ ມັນຈະໃຊ້ແບບວ່າທຳມະຊາດ ທຳມະຊາດ. ເດ ກໍຈະໄດ້ປະມານນີ້. ແລ້ວອັນນີ້ຈະເປັນເຄື່ອງຕາກຂອງແມ່ບ້ານທີ່ໃຊ້ປະຈຳ ຂ້ອຍຈະມີແບບມົນນີ້ ເຫັນບໍ່? ອັນນີ້ມັນຈະເປັນສີ່ຊັ້ນ. ຄັນຖ້າເຮົາເຮັດໜ້ອຍເຮົາກໍຕາກຕົວນີ້ ແຕ່ວ່າສູດນີ້ ເທື່ອນີ້ແມ່ບ້ານເຮັດຫຼາຍໜ້ອຍໜຶ່ງ. ອັນນີ້ກໍຈະເປັນເຄື່ອງຕາກ ຕາກຂອງແຫ້ງ ໝາກໝອກໝາກໄມ້ ອີ່ຫຍັງຕາກໄດ້ໝົດ. ອັນນີ້ຈະມີປະມານເກົ້າຊັ້ນພີ່ນ້ອງ. ຂ້ອຍຈະໃຊ້ຕົວນີ້ຕາກ ເຄື່ອງຕາກຂອງຂ້ອຍ ຕາກຫຍັງກໍໄດ້ໝົດວ່າຊັ້ນຊະ. ເພາະວ່າຄືຂ້ອຍເວົ້າ ຢູ່ບ້ານຂ້ອຍເນາະ ມັນອາກາດໜາວ ສ່ວນຫຼາຍກໍມີແຕ່ສະໂນ ບໍ່ມີແດດ ຂ້ອຍກໍຕ້ອງໃຊ້ເຄື່ອງຕາກແບບນີ້ ມັນກໍສະອາດປອດໄພດີຫັ້ນນະ. ເຮົາກໍຈະມາລຽງໆແບບນີ້. ຊັ້ນດອກວ່າພີ່ນ້ອງເອີຍ ເດ້ ຈະໄດ້ແບບນີ້. ແລ້ວຫຼັງຈາກເຮົາລຽງແບບນີ້ລຽບຮ້ອຍແລ້ວ ເຮົາກໍເອົາຝາປິດ ມັນກໍຈະມີຝາປິດເດ້. ບໍ່ໄດ້ຍາກໄດ້ຊາເດ້. ເຮົາອາໄສວ່າເຮົາຢູ່ຕ່າງປະເທດ ເຮົາກໍໃຊ້ແບບນີ້ ເພາະມັນບໍ່ມີແດດ. ແລ້ວ temperature ຂອງເພິ່ນຈະກຳນົດ 10 ຊົ່ວໂມງ ແຕ່ວ່າແມ່ບ້ານຈະບໍ່ໃຊ້ຫຼາຍປານນັ້ນເນາະ ຈັກໜ້ອຍມັນກໍໄໝ້. ເດ ມັນກໍຈະມີປັບວ່າຄວາມສູງຄວາມຕ່ຳ ແມ່ບ້ານຈະໃຊ້ປະມານ 4 ຊົ່ວໂມງເຄິ່ງພີ່ນ້ອງ ຕາກຫັ້ນນະ 150 ຟາເຣນໄຮດ ວ່າຊັ້ນຊະ ຄວາມຮ້ອນຫັ້ນນະ. ແລ້ວມາເບິ່ງກັນອີກນະ. ຫຼັງຈາກ 4 ຊົ່ວໂມງຜ່ານໄປນີ້ ຍັງເຫຼືອ 14 ນາທີພີ່ນ້ອງ, 4 ຊົ່ວໂມງເຄິ່ງຫັ້ນນະ ທີ່ຂ້ອຍຕາກມາຫັ້ນນະ. ເຮົາມາໄຂເບິ່ງວ່າມັນຊິໃຊ້ໄດ້ບໍ່ ມັນຊິແຫ້ງພໍບໍ່ ວ່າຊັ້ນຊະ. ເດ້ ຊີ້ນຫຼອດ ຫຼືວ່າຊີ້ນຕ່ອງຂອງແມ່ບ້ານກໍຖືວ່າແຫ້ງ ແຫ້ງດີ. ຄັນຖ້າເຮົາເຮັດຕອນໜາ ມັນກໍຈະນານແຫ້ງເນາະ, ອັນນີ້ມັນຕອນບາງ ເອົາບາງໆ ມັນກໍຈະແຫ້ງໄວ. ສີສັນສວຍງາມດີພີ່ນ້ອງເອີຍ, ຈະປະມານນີ້. ບັດນີ້ເຮົາກໍປິດໄຟ ເອົາອອກໄດ້. ເດ້ ໜ້າຕາເພິ່ນ ໜ້າຕາຊີ້ນຫຼອດຂອງແມ່ບ້ານອອກມາຈະແບບນີ້ພີ່ນ້ອງ, ມັນກໍຈະແດງງາມ. ຂ້ອຍລືມບອກໄປວ່າຂ້ອຍໃສ່ເກືອຫັ້ນ ແມ່ບ້ານໃສ່ເກືອແບບ Tender Quick ຫັ້ນເດ້ ຂອງຂ້ອຍທີ່ວ່າຂ້ອຍເຄີຍໃສ່ຊີ້ນສະຫວັນ ຫຼືວ່າເຮັດສົ້ມໝູ ສົ້ມອີ່ຫຍັງຫັ້ນນະ ຜ່ານມາ. ຄັນຖ້າວ່າພີ່ນ້ອງບໍ່ມີເກືອແບບນັ້ນ ກໍໃສ່ເກືອທຳມະດາກໍໄດ້ເດີ. ແຕ່ສຳຄັນເຮົາບໍ່ໃສ່ນ້ຳຊີອິ້ວ ບໍ່ໃສ່ນ້ຳປາ ບໍ່ໃສ່ນ້ຳມັນຫອຍ ແລ້ວຊີ້ນອອກມາມັນກໍຈະແດງແບບນີ້. ແລ້ວໆ ພີ່ນ້ອງເອີຍ ຊີ້ນຫຼອດ ຫຼືວ່າຊີ້ນສະຫວັນ ສູດແມ່ບ້ານງ່າຍໆ. ພີ່ນ້ອງລອງເອົາສູດນີ້ໄປເຮັດກິນເບິ່ງເດີ, ເຮັດກິນດີ ເຮັດຂາຍໄດ້ເງິນ ແລ້ວກໍຮັບຮອງວ່າແຊບອີກ. ໄປກ່ອນເດີ.